ບມາບັດນີ້ ຍັງຢູ່ບ້ານແບງຄືເກົ່າພີ່ນ້ອງ. ນີ້ກໍເປັນຄອບຄົວທີ່ທຸກຍາກພີ່ນ້ອງເອີຍ ລາວຢູ່ຄົນດຽວ ເຖົ້າໂອພີ່ນ້ອງເອີຍ. ນີ້ຄືຫຼັງຄາເຮືອນລາວກໍ ໄປ ຫັນໜ້າຫັນຕາທາງນີ້ກໍ ກາບສະບາຍດີ ສະຫວັດດີເດີພີ່ນ້ອງໝົດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງ. ມື້ນີ້ກໍມາກັບທີມງານພີ່ນ້ອງ ທີມງານບ່າວເຈັບ ແລ້ວກໍອ້າຍມິກພີ່ນ້ອງ. ສະບາຍດີເດີ ສະບາຍດີ ນ້ອງນາ ແມ່ ແມ່ ນ້ອງລອຍ ໂດຍ ທີ່ເຮົາໄດ້ຖ່າຍໄປທົ່ງຢາງ ໂດຍ ເພິ່ນກໍມາແນະນຳເນາະ ວ່າແນະນຳ ແຕ່ລາວຮູ້ພາສາ ໃຫ້ລາວມາ ໃຫ້ລາວມາແປ. ໂອ້ ໃຫ້ມາແປ. ເຮົາຊິຖ່າຍຕັ້ງແຕ່ມື້ນັ້ນແຫຼະ ແຕ່ວ່າບໍ່ທັນ ແມ່ນບໍ່? ແມ່ນເນາະ ໂອ້ ເປັນກໍບໍ່ຢາກລົບກວນ ໂດຍ ໄປໃຫ້ກໍໄດ້ ເນາະ ຢູ່ນຳກັນຫຼາຍຄົນນະດີ. ໂອ້ ໂອເຄ ອໍ ບໍ່ຄ່ອຍໄດ້ຍິນ. ໂອ້ ມີແຕ່ໃຫ້ທາງນັ້ນເພິ່ນຄ່ອຍເວົ້າຄ່ອຍວ່າເນາະ ໄປ. ອ່ະ ພີ່ນ້ອງ ດຽວໃຫ້ທາງບ່າວມິກເພິ່ນໄປເບິ່ງໄປຊົມກັນເລີຍພີ່ນ້ອງ. ໄປ ບ່າວຊາຍ ໃຫ້ບ່າວມິກຈັບກ້ອງ ໃຫ້ບ່າວມິກຈັບກ້ອງໃຫ້ ໄປ ບ່າວມິກຈັບກ້ອງໃຫ້ ເພາະວ່າຫຍັງ ບ່າວຊາຍກໍຖ່າຍພ້ອມກັນເລີຍ ເພາະວ່າ ໂດຍ ເວລາເຮົາມັນຈໍເນາະ. ໂດຍ ມັນຈໍພີ່ນ້ອງ ໄປ ເປີດແພັບກ່ອນ ຢ້ານເຂົ້າໄປໃນບໍ່ເຫັນ. ມາເລີຍ ໂອ້ ຢູ່ຄົນດຽວ. ໂອເຄ ໄປ ເຂົ້າໄປເລີຍພີ່ນ້ອງ. ຄົນດຽວ ເປັນຄົນດຽວ. ສະບາຍດີເດີ. ສະບາຍດີ. ໂອ້ຍ ນົກມາໄກໆ ໂອ້ ນອນຢູ່ຫັ້ນເລີຍບໍ່? ໂອ້ຍ ເອົາມາຢາມແມ່ເຖົ້າເດີ. ເອີ ສະບາຍ ໂດຍ ໂດຍ ລູກຊື່ບ່າວເຈັບເດີ. ໂອ້ ນີ້ບ່າວຊາຍ ຢ່າມາບ່າວຊາຍ ມືກ້ອງບ່າວເມກເດີ ບໍ່ແມ່ນ ບ່າວມິກ ບ່າວມິກ. ອັນນີ້ກໍເອື້ອຍແມ່ນ້ອງລອຍ ບໍ່ນົບ ພໍລະ ເປັນອະໄລນົບ. ໂອ້ຍ ໃຫຍ່ ນັ່ງນຳໄດ້ບໍ່ເຖົ້າ? ນັ່ງນຳໄດ້ບໍ່? ໂອ ເຊັກໝວກບໍ່ນະ? ນັ່ງນຳໄດ້ບໍ່? ໂອ ເຕັມໄອ້ງືວກັນບໍ່ນະ? ໄດ້ ໄດ້ບໍ່? ໄດ້. ເອີ ບໍ່ເຈັບ ນັ່ງກໍໄດ້ ໄດ້ຢູ່ ກິນໄດ້ຢູ່. ກິນເຂົ້າແລ້ວບໍ່ແມ່? ບໍ່ມີແນວກິນ ຢູ່ຄົນດຽວບໍ່? ເອີ ຂໍອະນຸຍາດຖາມແດ່ ແມ່ຊື່ຫຍັງ? ເຕັມຣະນອກໃໝ່. ຂໍອະນຸຍາດເດີແມ່ເຖົ້າເດີ ແມ່ຊື່ຫຍັງ? ເອີ ແມ່ຍີ່ ແມ່ຍີ່ ແມ່ຍີ່. ອາຍຸຈັກປີແລ້ວ? ຈຳປີ ອາຍຸບໍ່ຈື່ແລ້ວບໍ່? ບໍ່ຮູ້ແລ້ວອາຍຸ. ເຂົ້າມາອີກເພງ. ລູກຫຼານຍັງບໍ່? ໄດ້ເບິ່ງ ຍັງ ຍັງ ແຕ່ວ່າຕອນນີ້ຢູ່ຄົນດຽວເນາະ. ກະຢ່າແຫຼະພີ່ນ້ອງ ບໍ່ເຈັບຊິບໍ່ຖາມ ຫຼານເພິ່ນ ເພິ່ນ ໂດຍ ໂດຍ ແລ້ວກະບໍ່ຖາມວ່າເປັນຫຍັງຄືຢູ່ຄົນດຽວ ເພາະວ່າເຮົາບໍ່ຢາກກ້າວກ່າຍ ໂດຍ ນະ ເພາະວ່າເຮົາຢາກມາຊ່ອຍ ບໍ່ແມ່ນຢາກຮູ້ເລື່ອງອັນນີ້ນະ. ໂດຍ ປະມານນີ້ ແຕ່ວ່າຕອນນີ້ຮູ້ໆກັນຢູ່ວ່າແມ່ລາວຢູ່ຄົນດຽວ. ໂດຍ ກິນເຂົ້າຄົນດຽວ ນອນຄົນດຽວເລີຍ. ໄຟຟ້າມີຢູ່ບໍ່ແມ່? ໄຟຟ້າຕະມາເວ ເວ ເວນອງ ໂດຍ ໂດຍ ມີ ມີ ຢູ່ຄົນດຽວລຳບາກ ລຳບາກເດ້ພີ່ນ້ອງເອີຍ. ມັນກະເຖົ້າໂອແຫຼະ. ຫິວເຂົ້າບໍ່? ຫິວເຂົ້າບໍ່? ບໍ່ ບໍ່ເວົ້າແລ້ວ ກະຢ່າແຫຼະແມ່. ອ່ະ ເຕັມກະຢ່າແຫຼະ ຫິວ ຫິວເຂົ້າບໍ່? ເອົາຂະໜົມເດີ ແກະກິນນະແມ່ເດີ. ຢູ່ຄົນດຽວ ລູກກໍບໍ່ມີຫຍັງມາໃຫ້ ຊື້ຂະໜົມ ຊື້ໄຂ່ ຊື້ ນີ້ແຫຼະ ທີມງານເຮົາມານຳກັນ ຊື້ນຳກັນນີ້ແຫຼະ ແຕ່ກໍບໍ່ແມ່ນເງິນທີມງານດອກ ແມ່ນຂອງອ້າຍທົບມີ ແລ້ວກໍອ້າຍແຄນນີ້. ເຄີຍກິນຢູ່ບໍ່ຂະໜົມ? ເຄີຍກິນຢູ່ບໍ່ຂະໜົມ? ບໍ່ ບໍ່ມີ ຕາມາເຄີຍມີຈ້າ ບໍ່ມີໃຜໃຫ້. ບໍ່ມີຄົນໃຫ້. ໂອ້ ເອີ ເອົາ ລອງກິນເບິ່ງ. ຂອບໃຈ. ເອີ ດຽວກິນ. ແຊບບໍ່? ຢ້ານແຂນງຳ. ຕຳມາ ຕຳມາຈະຫິວເຂົ້າ ຫິວເຂົ້າແຮງບໍ່ແມ່? ເອີ. ອໍ ແມ່ຄົນດຽວ ເດືອນໜຶ່ງເນາະ. ກິນ ກິນໃຫ້ອີ່ມເດີ ກໍເຮົາກິນໃຫ້ ເພິ່ນວ່າພໍແລ້ວກິນ ພໍແລ້ວ ບໍ່ກິນ ເອົາໄວ້ຈົ່ງ ຈົ່ງໄວ້ ຈົ່ງໄວ້ ອໍ ບໍ່ເປັນຫຍັງ ຍັງຫຼາຍນີ້ ຍັງຫຼາຍ ໄວ້ ເອີ ຍັງບໍ່? ຈັກໜ້ອຍກິນ ຈັກໜ້ອຍ ໂດຍ ໂດຍ ແຂນບໍ່? ເອົາ ເອົາ ກິນນົມ ໂອ້ ມານົມ ໂອ້ ໂອ້ຍ ຫວານບໍ່? ມັກບໍ່ແບບນີ້? ມັກບໍ່? ມັກກິນບໍ່? ມັກກິນ ແຕ່ບໍ່ຄ່ອຍໄດ້ກິນເນາະ ບໍ່ເຄີຍ ບໍ່ໄປໃຫ້ ບໍ່ມີໃຜໃຫ້ ເອີ ໂອ້ ເອື້ອຍກໍມາເບິ່ງຢູ່ບໍ່? ມາເບິ່ງ ປ່ຽນກັນລ້ຽງ ມາເບິ່ງດີແລ້ວ ເອື້ອຍບໍ່ປະບໍ່ຖິ້ມ ນີ້ເດີ ເອົາໄວ້ເດີ ໄວ້ກິນເດີ ນີ້ຂະໜົມ ມີໄຂ່ ມີໄຂ່ ປາກະປ໋ອງ ມີປາກະປ໋ອງ ເຄີຍກິນບໍ່ແມ່? ກິນບໍ່? ຊິແກະໃຫ້ກິນ ກິນເຂົ້າບໍ່? ບໍ່ ຈົ່ງ ຈຳໜ້ອຍບໍ່? ເຫັນຢູ່ບໍ່ນີ້? ເຫັນຢູ່ບໍ່? ເຫັນບໍ່? ຈົ່ງໄວ້ ເອີ ເດີ ອັນນີ້ໄຂ່ ນີ້ໄຂ່ໄກ່ ພາສາແມ່ມັນນະ ກຳລັງໄຂ່ ແມ່ ກອນອ້ອຍ ເອີ ໄຂ່ ພາສາເຮົາ ກອນອ້ອຍ ອັນນີ້ເປຍອ້ອຍ ຈີ ເປຍຈິບ ໂອ້ຍ ຈີນໃຈ ໃຈ ໃຈ ໂອ້ໂຫ ເລີຍມືດຕຶບ ບໍ່ໃຊ່ ເຮົາຮູ້ຢູ່ ໂອ້ ຊອຍ ໄຂ່ຄືພາສາຫຸຍຮູນ ແລ້ວກໍພາສາບ້ານດອນຊາດ ເຮົາຊື່ບໍ່ເຈັບເດີ ໂດຍ ແມ່ເດີ ຢູ່ບ້ານຍາວ ເຄີຍໄປບ້ານທົ່ງຍາວບໍ່? ອ້າວ ເຄີຍໄດ້ຍິນຢູ່ບໍ່ ບ້ານທົ່ງຍາວ? ທົ່ງຍາວ ມີລະໂຕ ເຄີຍໄປແລ້ວ ເຫັນຢູ່ບໍ່? ໄດ້ຢູ່ ມັນມືດ ເອົາໄວ້ກິນເດີ ເຮັດເປັນຢູ່ບໍ່ໄຂ່ນີ້? ເຮັດເປັນຢູ່ບໍ່? ຕົ້ມບໍ່? ຕົ້ມໄຂ່ ທອດ ລູກຫຼານເຮັດ ເອົາໃຫ້ ອັນນີ້ເຮັດໃຫ້ເດີ ດຽວເຮັດໃຫ້ເພິ່ນກິນ ສຸດຍອດ ອັນວ່າອັນນັ້ນ ອັນນີ້ແຕ່ ໄປມ້ຽນຢູ່ເຮືອນ ມັນຈະມີກະຊັກເຮັດ ເອົາໄວ້ຢູ່ນີ້ກໍໄດ້ ເອີ ຍາມໃດທີ່ລາວຢາກກິນ ແຕ່ຍັງຍຸງເອົາ ເອີ ເຈັບຄໍ ເຈັບຄໍ ໄຂ້ເປັນຫວັດ ບໍ່ຄ່ອຍ ສະບາຍປານໃດແມ່ ແຕ່ວ່າຢາກມາຊ່ວຍເຫຼືອ ໄປເລີຍທີມງານເຮົາ ໄປ ບໍ່ສະບາຍກໍມາ ນີ້ກໍມາຕົ້ນ ນີ້ ໂດຍ ຊ່ວຍ ແມ່ລະ ໄປອາຍຢາກຊ່ວຍ ເຈົ້າຄ່ອຍທຸກ ແມ່ປະຣອຍ ເອີ້ນວ່າຊ່ວຍຂອບໃຈ ຊ່ວຍນະ ຂອບໃຈ ເອນ ພາສາເຮົາຄືກັນ ປະຣອຍນີ້ກໍເອນ ປະຣອຍນີ້ກໍເອນ ຄືກັນນີ້ ຕີກຳໄມ ກຳໄມຄືກັນນີ້ ອັດມີນະ ສ່ວນໜ້ອຍມັນຊິຕ່າງ ແມ່ເພິ່ນວ່ານີ້ແບບ ອີຫຍັງເອີ້ນວ່າຫຍັງ ເຮົາເຂົ້າໃຈ ເພາະພາສາເຮົາແບບ ອີຕົນ ລູກອີຕົນແບບບໍ່ມີແບບຄົນຕື່ນ ແບບວ່າກຳພ້າຫັ້ນນະ ໂອ້ ແບບຢູ່ຄົນດຽວ ສູ້ເດີ ສູ້ໆເດີແມ່ ເປັນກຳລັງໃຈໃຫ້ ເອີ ມື້ໜ້າມີໂອກາດມາໃໝ່ ແຂງແຮງເດີ ຫ້າມເຈັບຫ້າມໄຂ້ເດີ ເອີ ຂອບໃຈ ໂດຍ ດັງລະຊ່ວຍຂອບໃຈ ກະເອື້ອຍນີ້ ເຮົາກະອີຕົນນະ ໂດຍ ອີຕົນ ເພາະວ່າ ລູກກໍແບບແຕ່ນ້ອຍລ້ຽງມາ 8 ປີ ບໍ່ໄດ້ໄປໃສເລີຍ. ໝົດເລີຍລາວກິນ ໝົດເລີຍ. ເອົາບໍ່ຂະໜົມ? យើងមានចាຂະໜົມເຢີອະ? ເຢີ ເຕັງ ຈາ ເຕັງເຮັດ ຢາກມີ ກະໄງ ຫຼັງກູດອກມີເນາະ ມັນມີໄປຊ່ວຍ. ດີໃຈບໍ່ທີ່ເຫັນລູກຫຼານໄດ້ມາຫາ ດີໃຈບໍ່? ດີໃຈ ຂອບໃຈ ໃຈ ຊົມເຊີຍ ມາຊ່ວຍ ກູຊົມເຊີຍ ຂອບໃຈ ຈະຖືກອາຍຸຍືນ. ເປັນຫຍັງເນາະແມ່? ອໍ ເປັນຫຍັງລະ ບໍ່ເປັນຫຍັງ. ລູກກໍເຄີຍ ກູອີກກູເອົາ ໄປກິນໜ້າໄປກິນ. ມີເຂົ້າບໍ່? ກ້ຽງຕັບ. ເຂົ້າບໍ່ມີ. ບໍ່ມີເຂົ້າ. ກິນແລ້ວ. ບໍ່ມີເຂົ້າ ຊິໂຊເຮັດຫຍັງ? ບໍ່ສະບາຍບໍ່? ຄືວ່າສັ່ນແມ່ເຖົ້າ. ວ່າຊິ ລາວເປັນອຳມະພາດ. ອຳມະພາດເລີຍ ຍ່າງບໍ່ໄດ້ບໍ່ແມ່ເຖົ້າ? ບໍ່ ເຂົາເຈັບ ເຈັບຕີນ ລົງມາບໍ່ໄດ້. ສູ້ໆເດີ ຫາຍໄວໆເດີ. ເອົາ ເອົາ ຈອມກັນແຮ ຈອມກັນໃຫ້ປີກູຈອມເຕັມ ແມ່ຈອມກັນກູ ສະບາຍດີ ເຈັບໄຂ້ ໂດຍ. ກູຊົມເຊີຍ ປີລະຊ່ວຍລະດັງ ກູຊົມເຊີຍ ຂອບໃຈ. ເຖົ້າໂອຢູ່ຄົນດຽວເນາະ. ສູ້ໆເດີ ຫາຍໄວໆເດີ ຈັກໜ້ອຍຍ່າງໄດ້ ຂໍໃຫ້ຍ່າງໄດ້ເດີ. ບໍ່ໄດ້ເອົາຫຍັງ. ນັ້ນແຫຼະ ຍັງວ່າອະທິຖານໃຫ້ຍ່າງໄດ້ ຖ້າລູກຈະໃຫ້ແມ່ຫາຍເດີ. ໂອເຕັມ ໄອ້ມັລແມ່ຢື ດັງແມ່ຕາວົກຕາມາຍ. ເວຈອມກະຕາວົກດີ ເວຈອມກະຕາວົກ ແຕ່ເຖົ້າຈະຫ້ອຍກະບໍ່ ບໍ່ມີຢາບໍ່? ຍ່າງບໍ່ໄດ້ເລີຍ. ດົນແລ້ວບໍ່ເປັນແບບນີ້? ດົນແລ້ວບໍ່? ດົນແລ້ວ ມີກະໝໍ ປີປາຍແລ້ວ. ແຕ່ກ່ອນຍ່າງໄດ້ບໍ່ແມ່ເຖົ້າ? ໄດ້ ອັນນັ້ນກະ ແຕ່ກ່ອນຊິໄດ້ ແຕ່ກ່ອນໄດ້ເນາະ ເຮັດວຽກງານ ເຮັດອະໄລດີ. ແຕ່ກ່ອນເຮັດໄຮ່ເຮັດນາໄດ້ເບິດ. ມາດຽວນີ້ບໍ່ໄດ້ ເຖົ້າແລ້ວ ບໍ່ໄດ້ ລືມທີ່ຢູ່ທີ່ນອນ. ສົມຄວນອາຍຸປູນນີ້ນະ ຢາກໃຫ້ພັກຜ່ອນ. ພາສາ ແມ່ນ ພັກຜ່ອນ ພັກຜ່ອນເນາະ ເຖົ້າ ໃຫ້ລູກດູແລ. ໂດຍ. ຄືບໍ່ເຈັບນີ້ແມ່ກໍຍັງເຮັດຢູ່ ແຕ່ວ່າທາງເຮົາກໍບໍ່ຖິ້ມບໍ່ປະ ໂດຍ ແມ່ເຮົາ ແຕ່ວ່າຢາກເຮັດວຽກ ກໍເພື່ອບໍ່ເຈັບນີ້ແຫຼະ ເພາະວ່າບໍ່ເຈັບກໍບໍ່ມີ. ຈັກນາທີແລ້ວ? ຫຶ? 2 ນາທີແລ້ວ. ຍັງດີຢູ່ ມີໄຟພີ່ນ້ອງ. ຍັງມີໄຟ ມີບ່ອນດັງໄຟ ຍັງດີຢູ່ພີ່ນ້ອງເອີຍ. ຖ້ວຍບ່ວງ ຄົບເບິດ ດີແລ້ວແມ່ ນ້ຳກໍມີ. ນ້ຳມາຊ່ວຍ ໜາວ ຊ່ວຍໃຫ້ບໍ່? ໂອ້ ມາຊ່ວຍ ຊ່ວຍໃຫ້ດີແລ້ວ. ກາງຄືນໜາວຢູ່ບໍ່? ໜາວບໍ່? ຜ້າຫົ່ມ ຜ້າຫົ່ມມາໂຕະ ໜາວບໍ່? ຜ້າຫົ່ມມີ ມີແລ້ວເນາະ. ລູກຫຼານຊ່ວຍ. ອໍ ຫຼານຄືເຮົາແບບນີ້ບໍ່? ມີຄົນມາຊື້ໃຫ້ ໄດ້ລະ ໄດ້ລະ. ຍ່າງບໍ່ໄດ້ ຊ່ອຍຕົວເອງບໍ່ໄດ້ນະ. ເອົາທີ່ຈິງນະ ຄົນທີ່ເປັນລູກຄືເຮົາ ເຮົາເຮັດແນວໃດກໍໄດ້ ໃຫ້ແມ່ເພິ່ນສະບາຍ ແບບນັ້ນ. ໂດຍ. ເປັນລູກນະ ເຄີຍໄດ້ຍິນຢູ່ຜູ້ໃຫຍ່ເຂົາເວົ້າ ແມ່ລ້ຽງລູກ 10 ຄົນນີ້ໄດ້. ໂດຍ. ແຕ່ວ່າລູກ 10 ຄົນນີ້ ລ້ຽງແມ່ ລ້ຽງແມ່ບໍ່ໄດ້. ມີແຕ່ແມ່ລ້ຽງໄດ້. ແມ່ນີ້ສຸດຍອດ ຄືເຮົານີ້ຢູ່ເຮືອນນີ້ ພໍ່ກໍເສຍປີ 2003 ເຮົາລ້ຽງຄົນດຽວ ບັດດຽວນີ້ກໍເຮົາກໍລ້ຽງແມ່ຄືກັນ ແຕ່ບໍ່ເຈັບນີ້ບໍ່ຄ່ອຍໄດ້ຢູ່ແລ້ວ ມີແຕ່ອ້າຍ ບໍ່ຖິ້ມບໍ່ປະເລີຍແມ່ເຮົາ ເຂົາບອກໃຫ້ຢູ່ ວ່າໃຫ້ເຮັດວຽກນະ ແມ່ລາວກໍເຮັດ. ແມ່ສົມຄວນພັກຜ່ອນນະ ສ່ຳຕ້ອງເຮັດຫຍັງ ມີແຕ່ລູກໆນີ້ມາດູແລ ມາເບິ່ງແຍງ ເຈັບໄຂ້ໄດ້ປ່ວຍກໍໄປສົ່ງໂຮງໝໍ ໂດຍ ໄປເຊັກທຸກເດືອນ ຫຼືວ່າທ້າຍປີ ຖ້າບໍ່ເຈັບບໍ່ໄຂ້ ແຮງໄຂ້ນີ້ຕ້ອງພາໄປ. ຖ້າໄຂ້ນີ້ຕ້ອງໄປໂຮງໝໍ ໄປ. ອັນນີ້ຄືຂານີ້ກໍດີແລ້ວ ແມ່ເພິ່ນຍ່າງບໍ່ໄດ້. ຍ່າງບໍ່ໄດ້ ລົງບໍ່ໄດ້. ລອຍເບິດເລີຍ. ໝົດເລີຍ ຄົນນີ້ຢູ່ນຳນີ້. ແຕ່ກໍໂອເຄຢູ່ ຍາມຝົນຕົກບໍ່ເປັນຫຍັງບໍ່ແມ່? ບໍ່ຮົ່ວບໍ່? ດີ ດີແລ້ວ ບໍ່ ປຽກ. ຍາມໜາວໂອເຄ. ຍາມໜາວກໍໄດ້ຢູ່. ແຕ່ເຮັດຢູ່ພູນີ້ກໍທຳມະດາ ແບບນີ້ໄດ້ຢູ່. ໂດຍ. ແຕ່ວ່າຈັ່ງຊັ້ນເດີ ພວກລູກຊິກັບກ່ອນເດີ. ໂດຍ. ດູແລສຸຂະພາບເດີ. ສູ້ໆເດີແມ່. ສູ້. ນີ້ບ່າວຊາຍ ໂອ້ຍ ບ່າວມິກ ມານຳກັນ. ນີ້ຮູ້ຈັກບໍ່ຜູ້ນີ້? ຈອມກູ. ຮູ້ຈັກບາດດຽວ ລູກຫຼານຕ້ອງຮູ້ຈັກ. ຈື່ໄວ້ເດີ ນີ້ບ່າວເຈັບເດີ. ນີ້ບ່າວຊາຍ ອັນບ່າວມິກ. ບ່າວມິກຈັບກ້ອງ ບ່າວມິກ ຈັບກ້ອງ. ມື້ໜ້າຊິມາຢາມໃໝ່ເດີ. ມື້ໜ້າພວກລູກມາໃໝ່. ສູ້ເດີ. ກູຈື່ ກູຈື່ ຂອບໃຈ. ເປັນກຳລັງໃຈໃຫ້ ສູ້ໆ. ໄປ ໄປ ກັບກ່ອນເດີ. ກັບ ລູກໆກັບກ່ອນເດີ. ຂໍອະນຸຍາດເດີ. ມີແຕ່ສູ້ໆແມ່. ໄປ ສູ້ໆ. ຈະມ້ຽນຕົວນີ້ເບິ່ງ ມ້ຽນຕໍ່ ໄປໃສ່ແມ່ຕົວນີ້. ນີ້ທາງປ່ຽນບ່ອນນອນ. ໄຂ່ເດ ປະຢູ່ໃສໄຂ່? ຕົວນີ້ຕົວ ນີ້ເປັນຕາຊອຍຕົວນີ້. ນີ້ຂະໜົມ. ຂອບໃຈ. ນີ້ຄື ຂັນເທົ້າ ຂັນເທົ້າ ລູກຊາຍໄມຕະພົດ. ເທົ້າເນາະ ເປັນໄມ້ທີ່ເພິ່ນຍ່າງ ແຕ່ວ່າດຽວນີ້ຍ່າງບໍ່ໄດ້ແລ້ວເນາະ ແຕ່ຢູ່. ໄປ ບັດນີ້ພີ່ນ້ອງ ໄປ ໄປເດີ. ໄປເດີ. ໂອ້ ຂອບໃຈຫຼາຍເດີ. ເຈົ້າ ເອົາ ເຈົ້າ ເຈົ້າ. ໂຈຍືງ ໂຈຍືງ. ບາຍບາຍແມ່ເຖົ້າ. ບາຍບາຍ. ຂອບໃຈ. ຂອບໃຈຄືກັນເດີ. ໄປ ອອກມາ ໄປ ພີ່ນ້ອງ. ອອກມານອກບັດນີ້ ມາທາງນີ້ ໂອ້ ນີ້ ບໍ່ເຫຼືອມຕາ. ເຮືອນຊານເພິ່ນກໍນ້ອຍໆເນາະ. ນັ່ງຢູ່ນີ້ກ່ອນແປັບໜຶ່ງ. ມາ ບໍ່ໃຊ່ ອັນນີ້ ມາເອື້ອຍ. ເອີຍ ທາງໃດລາວຊິນັ່ງ? ນີ້ໆ ເຈົ້າ ເອື້ອຍນັ່ງເບື້ອງນັ້ນກໍໄດ້. ຄຸຍກັນກ່ອນພີ່ນ້ອງເອີຍ. ດົນເທື່ອຊິໄດ້ຮ່ວມງານນຳກັນເນາະ. ແນວໃດຄວາມຮູ້ສຶກທີ່ເຫັນແມ່ເຖົ້າແບບນີ້? ຮູ້ສຶກອີ່ຕົນພີ່ນ້ອງເອີຍ ຄືແບບ ຖ້າເປັນແມ່ເຮົາກະ ມັນບໍ່ມີໃຜເບິ່ງແນວນີ້ ເຮົາຕ້ອງມີຄົນໜຶ່ງເບິ່ງພີ່ນ້ອງ. ຢູ່ເຮືອນນັ້ນບໍ່? ໂດຍ ເພາະວ່າເຮົາຮູ້ສຶກອີ່ຕົນແຮງອີ່ຫຼີ ເພາະວ່າແມ່ເຖົ້າເພິ່ນຢູ່ຄົນດຽວໄປມາຍາກ ແບບວ່າລູກຖ່າຍລູກຫຍັງກະຍາກພີ່ນ້ອງ. ເຮົາກະບໍ່ມີຫຍັງ ມີແຕ່ມາຊ່ວຍແບບຂອງກິນຂອງຢາກນີ້ແຫຼະ. ທາງເຮົາກະຊ່ວຍເທົ່າທີ່ມີພີ່ນ້ອງ ກະຮູ້ສຶກອີ່ຕົນແຫຼະພີ່ນ້ອງ. ໂດຍ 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 ທາງນັ້ນກໍຂອບໃຈຢູ່. ຝາກເດີ ໃຫ້ເອື້ອຍເບິ່ງເດີ. ແຕ່ວ່າຊິເອົາເງິນໃຫ້ເອື້ອຍເພິ່ນກ່ອນພີ່ນ້ອງເນາະ ໄວ້ຕົ້ນ ນ້ອງເພິ່ນກິນຫຍັງໄດ້ບໍ່ ນ້ອງລອຍ? ກິນໄຂ່ ກິນໄຂ່ ໄດ້ຢູ່. ໄຂ່ນີ້ແຕະໜຶ່ງເທົ່າໃດເນາະ? ປະເພດແບບຂອງທີ່ບໍ່ແຂງ. ເບິ່ງໄຂ່ແຕະເທົ່າໃດ? ໄຂ່ແຕະ 75. 75. ແຕ່ວ່າຊິເອົາເງິນໃຫ້ເລີຍ 100,000 ໃຫ້ເອື້ອຍເພິ່ນ ເພາະວ່າບາງຢ່າງນີ້ເຮົາບໍ່ໄດ້ໃຫ້ ບໍ່ໄດ້ໃຫ້ເພິ່ນເນາະ ເດີ. ດຽວໄປຊື້ໄຂ່ເດີເອື້ອຍ. ໄດ້ເດີ ໂດຍ ຂອບໃຈ ຊາຍ ໂດຍ ຂອບໃຈ ບ່າວ ບ່າວມິກ ເປັນເງິນຂອງຜູ້ໃຫຍ່ຫັ້ນແຫຼະ ແຕ່ເປັນຂອງຜູ້ໃຫຍ່ ອ້າຍທອບມີກັບອ້າຍເຄນນີ້ ໂດຍ ຜູ້ໃຫຍ່ໃຈບຸນໃຈດີ ຂໍໃຫ້ລ່ຳໃຫ້ລວຍ. ບໍ່ໄດ້ຍິນ ໂດຍ ໄດ້ຢູ່ ໄດ້ຢູ່ ໄດ້ ເປັນຫຍັງ ແລ້ວກະຄວາມຮູ້ສຶກບໍ່ເຈັບນີ້ຢູ່ຕົ້ນ ເຮົາບໍ່ຢາກກ້າວກ່າຍວ່າລູກຫຼານເປັນແນວໃດນະ ຫຼືວ່າແບບນີ້ແບບນີ້ ເຮົາຊິບໍ່ຂໍຖາມເລີຍ ໂດຍ ເຮົາບໍ່ຂໍຮູ້ຈັກ ແຕ່ວ່າເຮົາຂໍຮູ້ແບບວ່າແມ່ເພິ່ນຢູ່ຄົນດຽວ ໃຫ້ຕົ້ນ ໃຫ້ຕົ້ນ ເຮົາກໍເລີຍເຂົ້າມາ ໂດຍ ປະມານນີ້ ແລ້ວກະຖ້າອ້າຍຕຽງລາວມາ ເຮົາກະ ທີມງານເຮົາກະຊິພາອ້າຍຕຽງລາວມາອີກ ໂດຍ ໄປຕົ້ນແຮງພີ່ນ້ອງເນາະ ຂໍໂທດຫຼາຍໆພີ່ນ້ອງ ເຈັບຄໍ. ໂອເຄ ພໍ່ພີ່ນ້ອງເນາະ ທາງທີມງານເຮົາກໍຂໍອະນຸຍາດກັບບ້ານກັບຊ່ອງກ່ອນ ເພາະວ່າຄ່ຳມືດແລ້ວ ມາແຕ່ເຊົ້າເນາະ ແມ່ນ ຊິໄປຫານ້ອງໃໝ່ຕໍ່ທາງເນາະ ເມືອທາງບ້ານ ສຸດທ້າຍທ້າຍສຸດກໍ ບ່າວຈິດກໍອວຍພອນອວຍໄຊໃຫ້ແກ່ອ້າຍທອມมี่ ແລ້ວກໍອ້າຍເຄນນີ້ນະ ທີ່ໄວ້ວາງໃຈບ່າວເຈັບກັບທີມງານ ເປັນສະພານບຸນໃຫ້ ສົ່ງເງິນມາໃຫ້ຈຳນວນໜຶ່ງ ພີ່ນ້ອງເນາະ. ດຽວບ່າວເຈັບກໍຊິແຈ້ງສູ່ອ້າຍເພິ່ນວ່າເບິດເທົ່າໃດແລ້ວ ເຮົາໄດ້ຊ່ອຍເທົ່າໃດນະ. ຈັ່ງໃດກໍຂໍໃຫ້ອ້າຍທັງສອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ໃຫ້ມາເທົ່າໃດກໍຂໍໃຫ້ກັບຄືນສູ່ໄປຫາອ້າຍທັງສອງ ຮ້ອຍເທົ່າພັນເທົ່າແດ່ເດີ. ສາທຸ ສາທຸ. ເອົ້າ ພົບພໍ້ກັນຄລິບໜ້າ ເນາະ ຄລິບໜ້າພີ່ນ້ອງ. ສຳລັບຄລິບນີ້ ບ່າວເຈັບກັບບ່າວຊາຍ ຂໍກ່າວຄຳວ່າ ສະບາຍດີ ພີ່ນ້ອງເບິດສູ່ຜູ້ສູ່ຄົນ ບາຍບາຍ. ບ່າວມິກບໍ່ເຫັນພາບເລີຍ.